ດນີ້. ເສົາ. ກະທຽມ ເກືອ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລະກະສຳລັບມື້ນີ້ກະພານ້ອງມຸກດາເຂົ້າສວນມັນ, ເຮົາຊິໄປຫຼົກມັນ. ແຕ່ວ່າກ່ອນເຮົາຊິໄປຫຼົກມັນນີ້ ເຮົາຈະເລາະແຕ່ນີ້ໄປພຸ້ນນີ້ ເລາະເບິ່ງເຫັດເນາະ. ເພາະວ່າປົກກະຕິນີ້ ຖ້າວ່າເຮົາໄປຫຼົກມັນຢູ່ບ່ອນນີ້ ແມ່ນເຮົາຊິເລາະໄປຫາເຫັດກ່ອນເນາະ, ແຕ່ວ່າບໍ່ຮູ້ວ່າມັນຍັງມີຫຼືບໍ່ເນາະເຫັດ. ອັນນີ້ກະດົນແຫຼະ ຊ່ວງລະດູຝົນນີ້ ຢ້ານມັນບິດຍາມຂອງມັນແຫຼະ. ແຕ່ວ່າເຮົາກະເລາະໄປຫາເບິ່ງ ຖ້າວ່າມີເຮົາກະເກັບເອົາ ບໍ່ມີກະເຮົາບໍ່ເກັບເນາະ. ແລ້ວກະເຮົາຂຸດມັນ ແລ້ວກະເອົາຢວກອີກເນາະ, ເຮົາຊິເອົາຢວກໄປເກືອເປັດເກືອໄກ່ເນາະ. ເພາະວ່າມື້ນັ້ນທີ່ເຮົາກັບນ້ອງມຸກດາເອົານີ້ ແມ່ນເຮົາເອົາໄປເກືອເປັດເກືອໄກ່ນີ້ກິນເບິດເນາະ. ເປັດນີ້ມັກກິນ ເຮົາເກືອເທົ່າໃດມັນກະກິນເບິດເນາະ. ກະເລີຍມື້ນີ້ເຮົາເຂົ້າກະມາເອົາອີກເນາະ, ເຮົາເອົາຢວກກ້ວຍປ່າເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວເລີຍ. ນີ້ເຫັດປວກພີ່ນ້ອງ. ດອກງາມໆເລີຍເຫັດ ນີ້ເຫັດປວກພີ່ນ້ອງເນາະ. ນີ້ກຳລັງອອກໃໝ່ໆເລີຍເຫັດນີ້, ແຕ່ວ່າມັນບໍ່ມີເຫັດໂຕເປັນກຸ່ມ, ມັນຈະເປັນແຕ່ດອກດຽວ. ເຫັດປວກອັນແຖວນີ້ມັນບໍ່ມີໂຕເປັນກຸ່ມເນາະ, ມັນປົ່ງແບບບ່ອນລະດອກພີ່ນ້ອງເນາະ. ນີ້ພີ່ນ້ອງ ເຫັດປວກດອກໃຫຍ່ໆເລີຍ. ນີ້ພີ່ນ້ອງ ເຫັດປວກໃໝ່ໆເລີຍພີ່ນ້ອງ. ນີ້ ດອກໃໝ່ໆງາມໆເລີຍ. ແຕ່ວ່າເຫັດປວກແຖວນີ້ມັນບໍ່ຢູ່ເປັນກຸ່ມນີ້, ມັນເປັນດອກໜຶ່ງດອກດຽວເນາະ. ອັນນີ້ແຫຼະ ເຫັດເຮົາຫໍ່ໄວ້ໃສ່ນີ້ເລີຍເນາະ. ບໍ່ໄດ້ພີ່ນ້ອງ ໄດ້ແຕ່ຫ້າຫົກດອກເນາະ. ຕອນນີ້ເຮົາກໍມາຮອດສວນໝາກນັດຂອງເຮົາແລ້ວ. ໝາກນັດກໍຍັງຫົກເຈັດໜ່ວຍແຫຼະ ຍັງບໍ່ທັນສຸກເນາະ. ເຮົາກໍບໍ່ທັນໄດ້ເກັບ ລໍຖ້າໃຫ້ມັນສຸກເນາະ ຈຶ່ງຄ່ອຍມາເກັບໃໝ່. ຕອນນີ້ເຮົາກະຊິຍ່າງຂຶ້ນໄປເທິງ ໄປຫຼົກມັນ. ແລ້ວຂຶ້ນໄປເອົາວ່າຢວກກ້ວຍປາເລີຍຢູ່ເທິງຫັ້ນເນາະ. ຝົນນີ້ຕົກຕະຫຼອດເນາະພີ່ນ້ອງ. ແລ້ວກະຟ້າວຂຶ້ນໄປຫຼົກມັນເອົາຢວກກັບບ້ານເນາະ. ຝົນຕັ້ງແຕ່ເຮົາມາເມື່ອກີ້ແຫຼະ ຝົນແບບນີ້ພີ່ນ້ອງ ຝົນຝອຍ. ຕອນນີ້ເຮົາກະມາຮອດສວນມັນນີ້ ສວນມັນນີ້ບໍ່ໄດ້ຖາງຫຍ້າເລີຍ ມັນຮົກແຮງ ເປັນປ່າແຫຼະ ມີແຕ່ໜູມາກວາດກິນ. ມັນນີ້ຫຼາຍປີແລ້ວ 3 ປີແລ້ວ. ຊ່ວງນີ້ນີ້ຫຼົກງ່າຍມັນ. ດິນມັນອ່ອນ. ອັນນີ້ເຮົາຈະຍັດເລີຍມັນ ເພາະວ່າຝົນກະບໍ່ຢຸດບໍ່ເຊົາ. ປະມານນີ້ແຫຼະ ເຮົາຫຼົກມັນ. ຕອນນີ້ກະນ້ອງມຸກດາກຳລັງເອົາຢວກເນາະ ນີ້ ຕົ້ນກ້ວຍປ່າເນາະ. ຕອນນີ້ກະລຽບຮ້ອຍ ເຮົາເອົາຢວກກ້ວຍປ່າເນາະ. ອັນນີ້ເຮົາຊິກັບເນາະ. ຕອນນີ້ເຮົາມາຮອດສວນມັນແລ້ວ ບໍ່ແມ່ນສວນມັນ ສວນໝາກນັດ. ແລ້ວເຮົາຊິມາຕັດຢວກຂອງເຮົາເປັນສອງທ່ອນ ແລ້ວກະຍັດໃສ່ກະພາເນາະ ມັນຈຶ່ງບໍ່ເຫຼືອກະພານີ້. ເຮົາເລືອກເອົາຢວກທີ່ອ່ອນໆເນາະ ເອົາມາຊອຍ ແລ້ວກະມາປົນກັບຮຳ ເອົາມາເກືອເປັດ. ເຮົາຈະເອົາຢວກນີ້ຍັດໃສ່ກະຖອງອັນນີ້ເນາະ ແລ້ວກະເມຍຊິເຈຍໂຕນີ້ ຢວກຂ້ອຍເຈຍມັນ. ເມຍວ່າຍັດໃສ່ກະພານີ້ມັນເປື້ອນ ເພາະວ່າມັນນີ້ຕິດດິນ. ຕອນນີ້ເຮົາກະຊິພາກັບບ້ານເລີຍ. ຝົນຕົກຕະຫຼອດ. ຕອນນີ້ເຮົາກະຮອດນ້ຳຫ້ວຍ ເຮົາຈະເອົາມັນຂອງເຮົາມາລ້າງ. ເຮົາລ້າງແລ້ວ ມັນກະຍັດໃສ່ກະພາເລີຍ. ອັນນີ້ກະຮອດບ້ານແລ້ວນີ້ ຫ້ວຍຢູ່ໃກ້ໆ ບ້ານພີ່ນ້ອງ ນີ້. ຕອນນີ້ເຮົາກະມາຮອດບ້ານພີ່ນ້ອງເນາະ ເຮົາຊິມາເຮັດອາຫານການກິນນີ້ແຫຼະ ບໍ່ມີຫຍັງຫຼາຍ ອາຫານການກິນ ເອົາໄຂ່ ແລ້ວກະນີ້ແຫຼະ ເຫັດທີ່ເຮົາເກັບມື້ກີ້ແຫຼະ ຊິມາຕຳແຈ່ວເຫັດ ຊອຍຫອມແດງ ຊິມາຜັດໄຂ່ພີ່ນ້ອງເນາະ ມາທອດໄຂ່ ສ່ວນອັນນີ້ເຮົາຊິຕຳເຫັດຂອງເຮົານີ້ ໃສ່ປານີ້ ເບິດສ່ຳນີ້ແຫຼະເຫັດ. ຊອຍກະທຽມອີກ ໃສ່ເຫັດເລີຍເນາະ ເຮົາຈະມາປີ້ງເຫັດບາດນີ້ ຕ້ອງຫັກລົງແບບນີ້ແຫຼະ. ຊິຕຳແຈ່ວເຫັດພີ່ນ້ອງເນາະ. ເຮົາກະປີ້ງໄວ້ເລີຍເນາະ ນີ້ເຫັດຂອງເຮົາ ແລ້ວເຮົາຊິມາເຄາະໄຂ່ ຊິມາທອດໄຂ່ອີກເນາະ. ໃສ່ຫອມແດງ ຫອມບົ່ວ ກະທຽມ ນ້ຳປາ ຜົງນົວ ເກືອ. ຕອນນີ້ກະສຸກຮຽບຮ້ອຍແລ້ວ ປີ້ງເຫັດໝາກພິກ ຈະປົງເລີຍ ແລ້ວກະເອົາມາຊອຍ ມີຊີ້ນແຫ້ງສອງເສັ້ນ. ຈະມາຊອຍເຫັດ ສະບາຍເວລາເຮົາຕຳ. ອັນນີ້ແມ່ນຫອມບົວ ຊອຍ ຂົ້ວຫອມບົວ. ອັນນີ້ຄືຊີ້ນແຫ້ງພີ່ນ້ອງ ສອງເສັ້ນນີ້ ເອົາມາຊອຍຄືກັນ ມາຕຳລວມກັນ. ຊີ້ນແຫ້ງອັນນີ້ກະເຫຼືອເທົ່ານີ້ແຫຼະພີ່ນ້ອງເນາະ ບໍ່ແມ່ນວ່າຢາກເອົາມາໃສ່ສ່ຳນີ້ ບໍ່ມີລະ ເບິດເຫຼືອສ່ຳນີ້. ໃສ່ພິກກະທຽມເນາະ ແລ້ວກະໃສ່ຊີ້ນແຫ້ງ ແລ້ວກະໃສ່ຫອມບົວນີ້ ໃສ່ຜົງນົວ ໃສ່ເກືອ. ອັນນີ້ເຮົາຈະຕຳ ເຈົ້າ ໃສ່ນ້ຳມັນພີ່ນ້ອງ. ຊິມາທອດໄຂ່. ອັນນີ້ເຮົາຕຳກະແຫຼກແລ້ວ ບາດນີ້ຕໍ່ໄປນີ້ເຮົາຈະໃສ່ເຫັດເລີຍເນາະ. ໃສ່ເຫັດ. ບາດນີ້ເຮົາຈະມາທອດໄຂ່ເລີຍ. ຮຽບຮ້ອຍພີ່ນ້ອງ ທອດໄຂ່ ແລ້ວມາຕັກໄວ້ໃສ່ຖ້ວຍເລີຍ. ອັນນີ້ເຮົາກະໃສ່ນ້ຳຮຽບຮ້ອຍພີ່ນ້ອງເນາະ ແຈ່ວເຫັດ. ບາດນີ້ເຮົາຊິໃສ່ຫອມບົວອີກເນາະ. ຮຽບຮ້ອຍພີ່ນ້ອງ ແຈ່ວເຫັດ ຫຼືວ່າປົ່ນເຫັດ ໃສ່ຊີ້ນແຫ້ງໜ້ອຍໜຶ່ງ. ຮຽບຮ້ອຍພີ່ນ້ອງ ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າ ເຮົາທອດໄຂ່ພີ່ນ້ອງເນາະ ແລ້ວກະແຈ່ວເຫັດ ປົ່ນເຫັດພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລູກປ້າມາກິນເຂົ້າ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ມາເດີ ມາ ກິນ. ເອົາ ເຮົາກູຈະໄຂ່ໄກ່. ເສື້ອດຳຈະດີ ອໍ ເສື້ອດຳ. ເອີ ຫວັດດີອາຈານ ເອີ ຫວັດດີສົກກະປົກ ເອີ ຫິວເຂົ້າ ເອ ລົດກຳລັງດອດ. ແຈ່ວເຫັດພີ່ນ້ອງ.